ບໍລິສັດຍິ່ງໂຊກໄຊ ຈັດການກັບຂີ້ເຫຍື້ອ ເພື່ອສົ່ງເສີມການທ່ອງທ່ຽວທີ່ເປັນມິດຕໍ່ກັບສິ່ງແວດລ້ອມ ຢູ່ທີ່ວັດພູຈຳປາສັກ. ກຸ່ມບໍລິສັດຍິ່ງໂຊກໄຊ ຜູ້ປະກອບການແຫຼ່ງທ່ອງທ່ຽວວັດພູຈຳປາສັກ ໄດ້ປະກາດຄວາມພ້ອມໃນການຈັດຕັ້ງລະບົບການຈັດການຂີ້ເຫຍື້ອແບບຄົບວົງຈອນ ເພື່ອສົ່ງເສີມການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ ໃນເຂດມໍລະດົກໂລກວັດພູຈຳປາສັກ, ເຊິ່ງໂຄງການດັ່ງກ່າວມີຈຸດປະສົງເພື່ອຍົກລະດັບປະສົບການຂອງນັກທ່ອງທ່ຽວ ແລະ ປົກປັກຮັກສາຄຸນຄ່າທາງດ້ານວັດທະນະທຳ ແລະ ທຳມະຊາດຂອງວັດພູຈຳປາສັກ, ເຊິ່ງເປັນມໍລະດົກໂລກອັນລ້ຳຄ່າຂອງອົງການຢູເນສໂກ. ການລິເລີ່ມນີ້ແມ່ນສ່ວນໜຶ່ງຂອງຍຸດທະສາດໄລຍະຍາວ ເພື່ອສົ່ງເສີມການທ່ອງທ່ຽວແບບຍືນຍົງ, ໃນຂະນະທີ່ຍັງປົກປັກຮັກສາຄວາມສວຍງາມຂອງແຫຼ່ງທ່ອງທ່ຽວທີ່ສຳຄັນນີ້. ຕາມແຜນການ, ກຸ່ມບໍລິສັດຍິ່ງໂຊກໄຊ ຈະນຳໃຊ້ຂັ້ນຕອນການຈັດການຂີ້ເຫຍື້ອທີ່ທັນສະໄໝ, ລວມທັງການແຍກຂີ້ເຫຍື້ອ, ການນຳກັບມາໃຊ້ຄືນ ແລະ ການຣີໄຊເຄິລ. ໂຄງການນີ້ຍັງລວມເອົາການຕິດຕັ້ງຖັງຂີ້ເຫຍື້ອເພີ່ມຕື່ມ ແລະ ການຈັດກິດຈະກຳສຶກສາດ້ານສິ່ງແວດລ້ອມສຳລັບນັກທ່ອງທ່ຽວ ແລະ ຊຸມຊົນທ້ອງຖິ່ນ ແລະ ມີຄວາມຮັບຜິດຊອບໃນການປົກປັກຮັກສາມໍລະດົກທາງດ້ານວັດທະນະທຳທຳມະຊາດຂອງວັດພູຈຳປາສັກ. ທ່ານ ສົມພອນໄຊ ໂພສາລາດ ຜູ້ອຳນວຍການກຸ່ມບໍລິສັດຍິ່ງໂຊກໄຊ, ຜູ້ຊີ້ນຳວຽກງານພູມິທັດ ທັງເປັນປະທານສະມາຄົມທຸລະກິດທ່ອງທ່ຽວແຂວງຈຳປາສັກ ໄດ້ກ່າວວ່າ, ໂຄງການຈັດການຂີ້ເຫຍື້ອນີ້ຈະຊ່ວຍຮັບປະກັນວ່າ ແຫຼ່ງທ່ອງທ່ຽວອັນສວຍງາມແຫ່ງນີ້ຈະຖືກປົກປັກຮັກສາໄວ້ສຳລັບຄົນຮຸ່ນຕໍ່ໄປ ແລະ ຈະຂະຫຍາຍຖັງຂີ້ເຫຍື້ອເພີ່ມອີກຫຼາຍຈຸດໃນພື້ນທີ່ວັດພູ ແລະ ເພື່ອໃຫ້ນັກທ່ອງທ່ຽວທີ່ມາທ່ຽວມາແລ້ວຢາກມາຢາມອີກ. ເຊິ່ງປັດຈຸບັນນີ້ທາງກຸ່ມບໍລິສັດໄດ້ຍົກລະດັບການເຂົ້າອອກທີ່ທັນສະໄໝ ຕາມທິດຊີ້ນຳຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ໂດຍໄດ້ອອກບັດພິເສດໃຫ້ພະນັກງານນຳທ່ຽວຂອງບໍລິສັດ ແລະ ບັດພິເສດໃຫ້ແກ່ເຈົ້າຂອງບໍລິສັດທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ບັດໄກນຳທ່ຽວສະເພາະພາຍໃນປະເທດ. ນອກຈາກນີ້, ຍັງໄດ້ປັບປຸງສະຖານທີ່ເຂດບໍລິການສຳລັບນັກທ່ອງທ່ຽວໃຫ້ມີຄວາມສະອາດ, ສວຍງາມ ແລະ ເປັນມິດຕໍ່ສິ່ງແວດລ້ອມ, ເຊິ່ງປັດຈຸບັນໄດ້ຮັບຄະແນນໂຫວດຈາກອົງການ TripAdvisor ໃຫ້ແຫຼ່ງທ່ອງທ່ຽວວັດພູຈຳປາສັກໃນລະດັບ 4.5 ດາວ ແລະ ພວກເຮົາຍັງໄດ້ມີການປັບປຸງສວນພຶກສາສາດ ໃນພື້ນທີ່ເຂດຈຸດບໍລິການນັກທ່ອງທ່ຽວໃຫ້ມີຄວາມສະອາດ, ສວຍງາມ ແລະ ເປັນມິດຕໍ່ກັບສິ່ງແວດລ້ອມ. ຄຽງຄູ່ກັບການພັດທະນາເປັນພື້ນທີ່ສີຂຽວ, ສະອາດ ແລະ ເປັນມິດກັບສິ່ງແວດລ້ອມ